ໄຫ້ບໍ່? ໄຫ້ນັ້ນແຫຼະ ນັ່ງຢູ່ເພິ່ນມາໄຫ້ ອໍ ຢູ່ຜູ້ດຽວ ລູກໄຫ້ ໄຫ້ນຳ. ເຫັນແລ້ວ ແລ້ວເງິນຊື້ເຜັດເກືອແປ້ງນົວໄດ້ບາດ ນີ້ ບໍ່ມີແຫຼະ. ໃຫ້ເຈົ້າເອົາໄດ້ໃຊ້ໃສ່ ມື້ນັ້ນ ອັນສາວນາງເອົາເຮີນັ້ນ 20 ພັນ ແລ້ວໄປຊື້ແປ້ງນົວກັບເກືອ ໝາກຂວິດຍັງວ່າກິນນອກອົກ ແລ້ວວານນີ້ລະໄປຂາຍໝາກຂວິດ ຂາຍໝາກຂວິດໄດ້ມາລະຊື້ເຂົ້າ ໄດ້ເຂົ້າ 2 ໂລ ມາພໍໄດ້ໜຶ້ງສູ່ລູກ ຊໍສະໝອງຂະໜາດ ໄປນົມກໍໄປລັບເອົານຳອີດຳ ມັນບອກ. ເຮັດໃດເຂົາຈັ່ງໃຫ້ລັບກໍໄດ້? ເອົ້າ ມັນອີດຳເອົາ ອັນ ຈັກສອງສາມມື້ມາເຮີເດີ. ອໍ ຍັງບໍ່ໄດ້ບາດນີ້. ລູກໄປຊື້ອັນແປ້ງນົວ ແມ່ ອັນເອື້ອຍດຳນັ້ນຖາມເງິນ ຖາມກໍຖາມແລ້ວລູກເອີຍ ວ່າຖ້າເບິ່ງອັນແມ່ນາງເພິ່ນນັ້ນແລ້ວວ່າ ຢ້ານວ່າເພິ່ນມາອັນເບິ່ງມັນ ຢ້ານວ່າເພິ່ນຊ່ວຍ ພໍໄດ້ໄປເຮີຊີ້ດອກ. ເອົ້າ ອັນນີ້ກໍມັນແລ້ວແຕ່ບຸນໄດ໋ ອັນເອື້ອຍສີດາເອີຍ. ເອີ ນັ້ນແຫຼະ ແລ້ວແຕ່ບຸນວາດສະໜາ. ບຸນວາດສະໜາມັນ ຢ່າເຮີບັດ ຢ່າເຮີດອງວິວມັນ ຫຶງມັນ ຢ່ານັ້ນກໍໄດ້ ເພິ່ນເວົ້າ. ເຈົ້າມີລົດໄຖເນາະ ໄຖນາເຮັດນາບໍ? ເອີ ລົດໄຖຕັ້ງແຕ່ໂພເກົ່າພຸ້ນແຫຼະ. ຜົວຜູ້ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ສະບາຍດີເດີ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເປີດພາບຂຶ້ນມື້ນີ້ກະພໍດີວ່າມາຫາທາງອັນ ຈັກລືມຊື່ເພິ່ນອີກແລ້ວ. ສີດາ. ໂອ້ ເອື້ອຍສີດາ ພີ່ນ້ອງເອີຍ ເອື້ອຍສີດາ. ກໍພໍດີວ່າມີ FC ທ່ານໜຶ່ງເພິ່ນຢາກເບິ່ງວ່າຊັ້ນ ເພິ່ນເປັນຈັ່ງໃດ ຢູ່ຈັ່ງໃດຫັ້ນນະ. ຈັກເພິ່ນເຫັນໃນຄລິບຜູ້ໃດຖ່າຍລົງ ແລ້ວເພິ່ນລະບອກວ່າ ບັດເຂົ້າໄປຖ່າຍໃຫ້ເບິ່ງແດ່ ຢາກເບິ່ງ ເພິ່ນວ່ານະ ເພິ່ນແຊັດມາເນາະ. ເຮົາກໍເລີຍເອົາມາຊ່ອຍສ້າງອັນ ຍົກເສົາເຮືອນນ້ອງແຕ ເກິ່ງເສົາເຮືອນນ້ອງແຕ ເພາະວ່າຢູ່ບ້ານນີ້ຢູ່ແລ້ວ ກໍເລີຍມາເບິ່ງພີ່ນ້ອງ ມາເບິ່ງຊີວິດເພິ່ນຫັ້ນລະ ວ່າເພິ່ນຢູ່ຈັ່ງໃດ ກິນຈັ່ງໃດ ເລື່ອງລາວເປັນແນວໃດ ບ່າວບອດກໍບໍ່ຮູ້ໄດ໋ພີ່ນ້ອງເອີຍເນາະ. ເປັນແນວໃດເພິ່ນຈັ່ງຢາກໃຫ້ມາຖ່າຍຫັ້ນນະ ເຮົາກໍເລີຍມາຖ່າຍເບິ່ງ. ເອີ ອັນນີ້ກໍໄດ້ພີ່ນ້ອງເອີຍ ຈັກຊິວ່າແນວໃດປະ ເລື່ອງລາວກໍໄດ້ ເຮົາບໍ່ຮູ້ລາຍລະອຽດ ມີແຕ່ວ່າເຂົ້າໄປທັກທາຍໄປຫາເພິ່ນກັນເລີຍພີ່ນ້ອງເນາະ. ເພິ່ນຢູ່ກັບໃຜ ກິນຈັ່ງໃດຫັ້ນນະພີ່ນ້ອງ ເຮົາຊິໄປສຳພາດອີ່ຫຍັງປະມານນີ້ແຫຼະເນາະ. ເດ້ຊະນະ ທາງເຂົ້າມາກໍແລ້ວ ບ່າວບອດມາຜູ້ດຽວ ຮ້ອນແດດຈົນຊິເປັນອັນອື່ນພີ່ນ້ອງເອີຍ. ເຮືອນຊານເພິ່ນກໍ ໂອ້ ຖືວ່າໃຫຍ່ສົມຄວນຢູ່ເດີພີ່ນ້ອງ ແຕ່ວ່າເປັນແນວໃດຈັ່ງວ່າຢາກໃຫ້ມາຖ່າຍໃຫ້ເບິ່ງອັນນີ້ເນາະ. ເພິ່ນມີເລື່ອງມີລາວຫຍັງໃດ ເພິ່ນຢູ່ກັບໃຜ ເຮືອນຊານເພິ່ນກໍໄດ້ຫັ້ນເດ້. ອ້າວ ສະບາຍດີເດີ. ສະບາຍດີ. ອ້າວ ໄດ້ລູກນ້ອຍເປັນຕາແພງແທ້ນີ້ ຂີ້ຮ້າຍກະໂຕແລ້ວເນາະ. ບໍ່ມີພໍ່. ເອົ້າ ຄືວ່າແນວນັ້ນ? ພໍ່ກິນເຫຼົ້າເມົາຢາ ໄປກະເລເກຂວ້າງ ມີຈັກລ້ຽງລູກລ້ຽງເຕົ້າ. ເຈົ້າຢູ່ກັບໃຜຊະເອື້ອຍດຽວນີ້? ຢູ່ສອງສາມແມ່ລູກ ແລ້ວມີແຕ່ລູກນ້ອຍ ອີນ້ອຍໜຶ່ງກະລູກບໍ່ມີພໍ່ ໜຶ່ງກະພໍ່ໜີປະ ອັນນີ້ກະພໍ່ໜີປະ. ຕົກລົງວ່າຢູ່ສາມຄົນໃນເຮືອນນະ? ໂດຍ. ສາມທັງນີ້ບໍ່? ໂດຍ. ຫາເຊົ້າກິນຄ່ຳ ເອີ້ນນ້ອງຍາດຕິພີ່ນ້ອງກໍບໍ່ມີ ຢູ່ໄປ. ເອື້ອຍສີດາເຈົ້າເນາະ? ໂດຍ. ຜູ້ໜຶ່ງໄປໃສ? ໄປຊອນ ໄປຫາກໍໄປຊອນນຳອັນສາວສົມມິກິນີ. ຈັກປີແລ້ວພຸ້ນນະ? 9 ປີ. ບໍ່ໄດ້ເຂົ້າໂຮງຮຽນບໍ່? ເຮົາຢ່າແລ້ວ ໄມ່ມີເງິນສົ່ງເງິນອັນນັ້ນ ແລ້ວໄມ່ມີເງິນໃຫ້ມັນໄປລະຢ່າ ສິ້ນເສື້ອຜ້າໜ້າແພກໍບໍ່ມີໃຫ້ມັນ ຂອງນຸ່ງຂອງຖືກໍບໍ່ມີ ໂອ້ ຢ່າ. ເອົາ ຂໍອະນຸຍາດຖາມເລື່ອງສ່ວນໂຕຈັກໜ້ອຍໜ່ອຍເດີເອື້ອຍເດີ. ເດີ. ແລ້ວເປັນແນວໃດຈັ່ງວ່າພໍ່ຄົນນ້ອຍບໍ່ມີ ຄືມີລູກ? ເອົ້າ ເພິ່ນກິນເຫຼົ້າ ກິນເຫຼົ້າແລ້ວໄປກະເລເກຂວ້າງ ແລ້ວຄົນນ້ອຍ ຂອງມາເຊົ້າມາແລງກໍບໍ່ມາ ມາຫາເຊົ້າກິນຄ່ຳ ຫາຂໍກິນ. ເອົາ ພໍ່ດຽວນີ້ນະ ພໍ່ເພິ່ນນັ້ນ ໜີປະແລ້ວ. ໜີປະແລ້ວ. ໂດຍ. ອໍ. ແລ້ວມື້ນັ້ນ ນັ້ນກໍຊາວນາງມາໄດ້ເຂົ້າ 10 ໂລມາ. ມີ FC ບອກຂ້ອຍຄືວ່າ ໄດ້ເງິນ 20 ພັນ. ພໍ່ຄົນນ້ອຍຖືກຈັບ. ເອີ ຖືກຈັບ ຖືກຈັບມັນແຫຼະ ຈັບໃນໂຮງການນີ້ລະ. ອ້າວ ຄືວ່າໜີປະຊະ ອັນນັ້ນບໍ່ ໜີປະ? ເອີ ແລ້ວບັດນີ້ລະ ເພິ່ນສົ່ງໜີເລີຍ ມີເຮີມາເຄີມາທັດບາດນີ້ນະ. ອໍ ແລ້ວເຈົ້າຊິຢູ່ຈັ່ງໃດບາດນີ້ ຢູ່ກັບໃຜ ກິນອັນໃດ? ຢູ່ໃນນີ້ແຫຼະ ຫາຮ້ອງຫາຂໍກິນນຳເອື້ອຍນຳນ້ອງນຳຊາວບ້ານນີ້ແຫຼະ ເຮີເລີເຮີລະກິນ. ໂອ້ ເຮີເລີມີເຮີລະຢາ. ເຂົ້ານ້ຳຊ້ຳປາເດ້ ເຈົ້າກິນໄດ້ໃສ? ບໍ່ມີ ມື້ນັ້ນລະຊາວນາງລະເອົາມາເຮີ 10 ໂລ ລະເຮີເງິນ 20 ພັນ ຂ້ອຍກໍໄຫ້ ໄຫ້ເຊື່ອເພິ່ນ. ຂ້ອຍວ່າ ໂອ້ຍ ບຸນນຳຄຳຊູດີກວ່າ ຫຼ້າເອີຍ ສະດອກບອກອີນ້ອຍນີ້ ເຮີດົງວິວເຈົ້າຫຶງເດີຫຼ້າເດີ. ເຈົ້າຢູ່ລ້ຽງລູກນ້ອຍເນາະ. ລ້ຽງລູກນ້ອຍ ໄປເຊື່ອກໍບໍ່ໄດ້ ເຂົ້ານ້ຳກໍຫາຂໍກິນ. ຜົວກໍບໍ່ອັນນັ້ນລະ ໄປແລ້ວດຽວນີ້ ໄປແລ້ວ ໄປຕັ້ງແຕ່ນີ້ເຫິງແຫຼະ ຈົນຊິໄດ້ 2 ເດືອນແຫຼະ. ຂອງມາກໍມາແຕ່ເທີ ມື້ນັ້ນກໍໄດ້ອັນ ເຮົາເວົ້ານີ້ ໃຜກໍມາຖ່າຍຄລິບເຈົ້າກ່ອນໝູ່ນະ? ຊາວນາງຫັ້ນແຫຼະ. ເອົາ ເຈົ້າອັນໂທຫາລາວບໍ່ ໃຫ້ມາຖ່າຍບໍ່? ດົງວິວມັນນະມາ ຫຸນເທວະດານະມາ ບຸນນຳຄຳຊູເພິ່ນນະມາ ເພິ່ນຈັ່ງມາເອງເພິ່ນ. ເອົາ ມັນນະມາ ບຸນມັນນະມາ ເພິ່ນເຫັນທຸກຍາກ ເພິ່ນລະຢາກຊ່ອຍເຫຼືອ. ໂດຍ. ອໍ ໂດຍ ເພິ່ນລະຈະຊ່ວຍເຫຼືອ. ເອົາ ທຸກຍາກນີ້ ລົງນຳວັດນຳວາກໍມັນຄືບ້ານຄືເມືອງແລ້ວ. ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ຄືດື້ແທ້ຊັ້ນນະ. ດື້ ນົມກໍເບິດ. ຈັກເດືອນແລ້ວ? ຫາກະສີ່ 4 ເດືອນ. ນົມກິນກໍເບິດແຫຼະ ໄປຮັບເອົານົມກໍ ບໍ່ໄດ້ກິນນົມແມ່ບໍ່? ແມ່ກໍອຳມະພາດ. ໝູ່ ຂ້ອຍໄດ້ຍິນ ຂ້ອຍຖາມຫາເຮືອນເຈົ້າຢູ່ທາງນັ້ນ ຂ້ອຍໄດ້ຍິນຊາວບ້ານເວົ້າວ່າເຈົ້າໄປຂາຍຫຍັງເກາະມື້ວານນະ? ຂາຍໝາກພິກ ຜູ້ໃດມາຊື້ອັນເຂົ້າ. ຂາຍໝາກພິກ. ເອີ. ໄດ້ມາແຕ່ໃສໝາກພິກນະ? ໂອ້ຍ ຕັ້ງແຕ່ເພິ່ນປູກພຸ້ນແຫຼະ. ຢູ່ໃສບ່ອນປູກ? ປູກໂນນໜອງຊາອັນນັ້ນແຫຼະ ໝາກພິກສີ່ຫ້າກົກໜຶ່ງດອກ. ເອີ ແລ້ວໄປຂາຍ ພໍໄດ້ເງິນມາຊື້ອັນ ພໍໄດ້ເງິນມາຊື້ເຂົ້າສູ່ລູກນັ້ນແຫຼະ ໄດ້ເຂົ້າໂລໜຶ່ງ. ເປັນຈັ່ງໃດ ແຕ່ຜົວໄປແລ້ວເນາະ? ໄປແລ້ວ. ເຈົ້ານະຄົນບ້ານອັນນີ້ເລີຍບໍ່ ເອື້ອຍສີດາ? ບ້ານແມດບ້ານເຫຼົ່າພຸ້ນ. ໂອ້ ຄົນຍ້າຍຖິ່ນຖານ. ເອີ ມາຢູ່ນີ້ ມານຳແມ່. ຍາດຕິພີ່ນ້ອງກະບໍ່ໄດ້ມານຳ? ຍາດຕິພີ່ນ້ອງເຮົາ ມີຂ້ອຍນະຄົນຜູ້ດຽວ ຄົນຜູ້ດຽວ ອ້າຍກໍບໍ່ມີ ນ້ອງກໍບໍ່ມີ ມີແຕ່ລູກອັນ ລູກແມ່ ແມ່ນີ້ນັ້ນທໍ່ຂ້ອຍຜູ້ດຽວ ລະມີນັ້ນແລ້ວອັນ ນ້ອງແມ່ຜູ້ຕາຍຫັ້ນລະ ເຂົາກໍບໍ່ໄດ້ມາແລ້ວ ເຂົາກໍຢູ່ກັບເຂົາ. ເອີ ຂ້ອຍນັ້ນເປັນລູກກຳພ້າ ແມ່ກໍບໍ່ມີ ພໍ່ກໍບໍ່ມີ ແລະເອື້ອຍນ້ອງກໍບໍ່ມີ. ອາໄສມາຢູ່ນຳໄທບ້ານໄທເມືອງນີ້ແລ້ວ. ໃຄແດ່ມີເຮືອນມີຊານໃຫຍ່ຢູ່ເນາະ. ໃຫຍ່ກໍລົມນະ ບໍ່ໄດ້ຢູ່ແລ້ວ ມັນອັນນັ້ນໝົດແລ້ວ ຢ້ານຜາລົງທັບ ທາງເທິງຫັ້ນໃດ. ແລ້ວລົງມານອນໃນນີ້ກໍໂຫ ຂໍອະນຸຍາດຣີວິວເບິ່ງໄດ້ບໍ່ ທາງເຮືອນນີ້? ຫຶນໂລດແຫຼະ. ຮະ ເປັນຫຍັງ ຫຶນໂລດແຫຼະ. ຢ້ານອັນ ແບບວ່າ FC ເພິ່ນຂ້ອງໃຈເບິ່ງ ເບິ່ງ ຂໍອະນຸຍາດຣີວິວເບິ່ງໜ່ອຍເດີ ສາ ຄັນວ່າອັນນັ້ນ ໂອ້ ໃຊ້ໄຟກະໄຟໂຊລາບໍ່ມີ. ຕາຍແລ້ວ ມັນຕາຍແລ້ວ ຕາຍໄຟໂຄມກາງຄືນກະງົມຢູ່. ຕາຍແລ້ວບໍ່ນີ້ຮະ? ຕາຍແລ້ວ. ຈັກວ່າຟ້າແມ່ນເນາະ. ມັນອັນ ບໍ່ມີອັນນັ້ນ ໝໍ້ໄຟແຫ້ງກັບມັນ ໝໍ້ແບັດເສີມ ໝໍ້ແບັດມັນຕາຍ. ໄຟຟ້າພັດບໍ່ມີເງິນເຂົ້າບໍ່? ເອີ ບໍ່ມີເງິນເຂົ້າ. ໂອ້ ເອົາໄຟນີ້ບັດ ເອີ ພີ່ນ້ອງ ເຮືອນເພິ່ນກໍໃຫຍ່ຢູ່ ແຕ່ວ່າແຜ່ນຝາມັນນີ້ແຫຼະ ມັນຝົນຟ້າ ມັນດອກອັນນີ້ຫວ່າງນີ້ເນາະ. ມັນດອກມັນດອຍມັນແຫຼະ ມັນຄັນລົມແຮງລົງມາຢູ່ຕາລາງ. ໂອ້ ມັນອັນນັ້ນໝົດແຫຼະ ມັນລຸມັນລົງມັນແຫຼວ. ເບິ່ງ ຂ້ອຍຂໍອະນຸຍາດຣີວິວເບິ່ງກ່ອນ. ໂອ້ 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 ເອົ້າ ມັນກໍໃຫຍ່ຢູ່ ມັນຍັງບໍ່ທັນດອກປານໃດ ຍັງຢູ່ໄດ້ຢູ່. ມັນຍາມຜ້າມັນ ຝາປ່ຽນຝາໃໝ່ກໍໄດ້ເນາະ. ເອີ ໂອ້ຍ ສຳຄັນນີ້ ເຂົ້ານ້ຳຊ້ຳປາກິນນີ້ແຫຼະສຳຄັນເນາະ. ມີເຂົ້າ ເຂົ້າກິນແລ້ວບໍ່ມີ ກັບ ຄົນນ້ອຍນີ້ແຫຼະ ກິນນົມ ກິນນົມຂວດບໍ່ຄົນນ້ອຍນີ້? ກິນນົມພຸ້ນ. ນົມແມ່ເດ້ຊະ? ບໍ່ໄດ້ກິນ ກິນບໍ່ໄດ້ ແມ່ຜ່າຕັດ. ແມ່ຜ່າຕັດເອົາ. ຜ່າຕັດອັນນົມນີ້ແຫຼະ ເປັນຕັ້ງແຕ່ລູກກົກພຸ້ນ ໄປໂບດຜູ້ລູກກົກນະກະດີ. ແລ້ວແມ່ນະ ຍາກລູກຍາກເຕົ້າ ບັດນີ້ໃຜກໍເປັນຜູ້ຄຶງໄປຢູ່ຫາຢູ່ຫາກິນ? ມີແຕ່ອີນ້ອຍຫັ້ນແຫຼະ. ຜູ້ນ້ອຍໆ. ເອີ ຫາກະ 9 ປີ. ລູກໃຜຜູ້ນ້ອຍນະ? ລູກຂ້ອຍນີ້ແຫຼະ. ເອື້ອຍຜູ້ນີ້? ເອີ ເອື້ອຍຜູ້ນີ້ແຫຼະ. ມີໄປພາຍໃນໃດ ແມ່ໄປໄມ່ໄດ້ແລ້ວ ເຮີມັນໄປ. ພໍ່ລະຖືກຈັບໄປແຕ່ດົນແລ້ວບໍ່? ໂອ້ ໄດ້ 2 ເດືອນແລ້ວ. ຈັບແລ້ວກິນເຫຼົ້າກິນຢາ ລະເວົ້າໂວຍວາຍບ້ານເມືອງ ເຂົາຈັບ. ໂອ້. ຈັບເຂົາກໍສົ່ງເມືອບ້ານລາວພຸ້ນແຫຼະ. ບໍ່ຮູ້ວ່າຊິໄດ້ມາມື້ໃດຫັ້ນນະເນາະ. ບໍ່ຈັກ ຈັກໂຫ ບໍ່ຈັກໂຫຕີນໄປນອນເລີຍ. ມາກໍເພິ່ນມີເຮີຢູ່. ບ້ານເມືອງບໍ່ໃຫ້ຢູ່. ມີເຮີຢູ່ແຫຼະ ມາແລ້ວກິນເຫຼົ້າເມົາ ມາແລ້ວໂວຍວາຍຊາວບ້ານ. ແນວມັນແຫຼະ ຄັນເຮັດແບບນັ້ນ ໃຜຊິຢາກໃຫ້ຢູ່. ມາແລ້ວໂວຍວາຍຊາວບ້ານ. ເບິ່ງແດ່ເດີນ້ອງເອີຍ. ກາງຄືນລະໄຕ້ໄຟໂຄມເອົາເນາະ. ເອີ ງົມຢູ່ ໄຟໂຄມກໍໄຟໂຄມມັນເຊື້ອຖ່ານຫັ້ນແຫຼະ. ໂອ້ ໂດຍໆ ໃຄແດ່ ເຮືອນກໍພໍໄດ້ຢູ່ ດິນກໍກວ້າງຂວາງຢູ່. ກວ້າງກໍ ເປັນດິນມູນຜົວບໍ່? ມູນແມ່. ແມ່ເຈົ້ານະ? ອ້າວ ໃສວ່າເຈົ້າຍ້າຍມາແຕ່ບ້ານແມ່? ເອີ ຍ້າຍມາແຕ່ບ້ານແມ່ແລ້ວມາຊື້. ໂອ້ ແມ່ເຈົ້ານະຢູ່ພີ້? ແມ່ຂ້ອຍນັ້ນແຫຼະພາຂ້ອຍມານະ ມານຳບ້ານນຳເມືອງນີ້ ມາຄືບ້ານຄືເມືອງນີ້ ມາຕົກທຸກໄດ້ຍາກນັ້ນແຫຼະ. ແລ້ວແມ່ໄປໃສຕອນນັ້ນ? ຕາຍແລ້ວ. ຮຽບຮ້ອຍແລ້ວ. ເອີ ຕາຍແລ້ວກໍໄດ້ສາວນາງນີ້ແຫຼະມາຊ່ວຍຊູ ຫວ່າງຫັ້ນກໍຫວ່າງແມ່ຂ້ອຍຕາຍນະກະດີ. ໂອ້. ແຕ່ຕະກີ້ກໍເຂົາບໍ່ເຕັງຫັ້ນແຫຼະ ມາເບິ່ງລາວ ກັບອັນຊາວໂກ້ຍນັ້ນແຫຼະ ຊາວໂກ້ຍແມ່ບ່າວຊູນັ້ນແຫຼະ ມາຊ່ວຍຊູຫວ່າງຫັ້ນ. ຈັ່ງຜູ້ໃດໄດ້ເຂົ້າໄດ້ນ້ຳ ຍໍບ້ານຍໍເມືອງ. ບັດນີ້ກໍມື້ນັ້ນກໍຊາວນາງນັ້ນແຫຼະ ເນາະ ລ້ຽງລູກນ້ອຍ ຢາກໄປຫາເຮັດການເຮັດງານກໍບໍ່ໄດ້. ບໍ່ໄດ້ແຫຼະ. ຜົວກໍ ຕັດອອກຕັດອ້ອຍ ບໍ່ຮູ້ວ່າເປັນຕາຍຮ້າຍດີແນວໃດ. ບໍ່ເປັນຕາຍກໍບໍ່ຈັກຂ່າວຈັກຄາວ ບໍ່ຈັກທິດຈັກແດນເລີຍ. ອັດຕະຄັນແຮງພຸດ ລູກກັບລູກສາວ 9 ປີໜຶ່ງບໍ່ ໄປຫາກິນໄດ້ແລ້ວ. ເອີ ໄປກໍໄປນຳໝູ່ ອັນໄປນຳຜູ້ໃຫຍ່ຫັ້ນແຫຼ້ວ. ໄປນຳຜູ້ໃຫຍ່ແລ້ວ ລາວມາໂຊນເອົາໄປ ລາວມາໂຊນເອົາໄປອັນຊ້ອນ. ເອົ້າ ພີ່ນ້ອງເອີຍ ມາຖ່າຍທຳໃຫ້ເບິ່ງລະເດີ ພີ່ນ້ອງເດີເນາະ ແລ້ວແຕ່ຜູ້ຫຼັກຜູ້ໃຫຍ່ FC ຊິພິຈາລະນາເດີ ພີ່ນ້ອງ. ຊີວິດເພິ່ນກໍລ້ຽງລູກນ້ອຍ ຜົວບໍ່ມີ ຍາດຕິພີ່ນ້ອງບໍ່ມີ ຢູ່ໃນບ້ານເມືອງນີ້ ຈັກຊິກິນຊິຢາກແບບໃດ ເຂົ້ານ້ຳຊຳປາກະອຶດ. ເອົາຄັນແລງແກງຄັນໝໍ້ ໄຫ້ ໄຫ້ບໍ່? ໄຫ້ນັ້ນແຫຼະ ນັ່ງຢູ່ເພິ່ນມາໄຫ້ ຢູ່ຜູ້ດຽວ ລູກໄຫ້ ໄຫ້ນຳ. ແລ້ວເງິນຊື້ເຜັດເກືອແປ້ງນົວເດ້ບາດນີ້ ບໍ່ມີແຫຼະ. ເຂົາເຈົ້າເອົາໄດ້ໃສໃສ່? ມື້ນັ້ນອັນຊາວນາງເອົາເຮີນັ້ນ 20 ພັນ ແລ້ວໄປຊື້ແປ້ງນົວກັບເກືອ ໝາກຂວິດຍັງວ່າກິນນະກົກ ແລ້ວວານນີ້ລະໄປຂາຍໝາກຂວິດ ຂາຍໝາກຂວິດໄດ້ມາລະຊື້ເຂົ້າ ໄດ້ເຂົ້າ 2 ໂລ ມາພໍໄດ້ໜຶ້ງສູ່ລູກ ໂຊສະໝອງຂະໜາດ ໄປນົມກໍໄປລັບເອົານຳອີດຳ ມັນບອກ. ເຮັດໃດເຂົາຈັ່ງໃຫ້ລັບກໍໄດ້? ເອົ້າ ມັນອີດຳເອົາ ອັນຈັກສອງສາມມື້ມາເຮີເດີ. ຍັງບໍ່ໄດ້ບາດນີ້. ລູກໄປຊື້ອັນແປ້ງນົມແມ່ ອັນເອື້ອຍດຳນັ້ນຖາມເງິນ ຖາມກໍຖາມແລ້ວລູກເອີຍ ວ່າຖ້າເບິ່ງອັນແມ່ນາງເພິ່ນນັ້ນແລ້ວວ່າ ຢ້ານວ່າເພິ່ນມາອັນເບິ່ງມັນ ຢ້ານວ່າເພິ່ນຊ່ວຍ ພໍໄດ້ໄປເຮີຊິດອກ. ອັນນີ້ກໍມັນແລ້ວແຕ່ບຸນໄດ໋ ອັນເອື້ອຍສີດາເອີຍ. ເອີ ນັ້ນແຫຼະ ແລ້ວແຕ່ບຸນວາດສະໜາ. ບຸນວາດສະໜາມັນ ຢ່າເຮີບັດ ຢ່າເຮີດອງວິວມັນຫຶງ ມັນຢ່ານັ້ນກໍໄດ້ ເພິ່ນເວົ້າ. ເຈົ້າມີຮອດລົດໄຖເນາະ ໄຖນາເຮັດນາບໍ່? ເອີ ລົດໄຖຕັ້ງແຕ່ໂພເກົ່າພຸ້ນແຫຼະ. ຜົວຜູ້ຖືກຈັບນີ້ຜົວໃໝ່ບໍ່ດຽວນີ້? ເອີ. ຜົວໃໝ່. ຜົວຜູ້ເກົ່າຕາຍບໍ ຫຼືໄປປະກັນ? ກິນຢາມ້າ ຫຼິ້ນຢາມ້ານີ້ແຫຼະ ລູກກໍໄປໂບດແຫຼະ. ອຸກໃຈນຳອັນຢາເນາະ ໄປຢູ່ໃສກໍໄດ້ ເດືອດຮ້ອນຍ້ອນບ້ານເມືອງ. ລູກກໍໄປໂບດຢູ່ ໂບດກໍບໍ່ໄດ້ອັນນັ້ນດອກ ໂບດກໍໂບດໄປອັນພະເອົາດົງນຳ ອັນໄປນຳພະເອົາດົງຫັ້ນແຫຼະ. ບໍ່ໄດ້ເງິນໄດ້ຄຳແລ້ວ ຄົງໄປເຫັນເພິ່ນຊຸກຍູ້ເຮີເຫັນ. ເຮືອນນີ້ກຳແພງຄັກອີ່ຫຼີຫຼັງບ້ານເຈົ້າເນາະ. ເຮືອນເຂົາອີນະ ເຮືອນເຂົາອີນາຍກະ ເຮືອນອີແລກະນະ. ເພິ່ນຄົນມີ ຜູ້ສາວອັນ ຜູ້ສາວອັນຈານເພິ່ນເນີ ອັນຈານເພິ່ນເນີ ບ້ານດອກແງວຕະກີ້ ຈານອິດ ຈານເພິ່ນ. ຢ່າ ຢ່າ ຢ່າເພິ່ນເນາະ. ໂອ້ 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 ນ້ຳໃນໃຊ້ຢູ່ໃສນີ້? ຫຶ ນ້ຳໃນກໍໄປຕັກພຸ້ນ ຊ່າງເຂົາພຸ້ນ. ຊ່າງເຈົ້າເດ້ຊະ? ຊ່າງພັດບໍ່ໄດ້ເອົາທໍ່ລົງ ມັນເຈີນ ບັດນີ້ມີໄດ້ມີຊ່າງ ມີນ້ຳ ໃຊ້ບໍ່ໄດ້ແລ້ວ. ຫຶ ນ້ຳໃນໄປຫາບເຮືອນໃຜມາ? ຜູ້ເຮືອນເຂົາຫຼັງນະ. ຂໍເຂົາບໍ? ເອີ ຂໍເຂົາ ນ້ຳໃຊ້ແລ້ວໄປເອົານ້ຳໜອງສາ. ເອີ ຈັກອັນເລີ ຈັກອັນຢາຫຍັງວະ ທົກອັນເລີ. ໃຜເປັນຜູ້ໄປຫາບນ້ຳມາ? ລາງເທື່ອກໍມານອນລະແມ່ນີ້ແຫຼະໄປ ອີນ້ອຍນັ້ນລະວິດນ້ອງ ມື້ນີ້ລະມັນໄປຊຸກຫັ້ນນະ. ເອີ ໄປຍູ້ໃສ່ລໍ້ຕີນດຽວນີ້ ເນາະ ລໍ້ນີ້ກໍຢືມລໍ້ເຂົາມາ. ພີ່ນ້ອງເອີຍ ໄປຊຸກມາແຕ່ໜອງມາໃສ່ນະ. ລໍ້ຕີນດຽວນີ້ໄປຍູ້ມາ. ໂອ້ຍ ຂ້ອຍຢາກເຫັນໜ້າຫຼານຜູ້ນ້ອຍອັນ 9 ປີນັ້ນເດ້. ມື້ອື່ນກໍເຫັນແຫຼະ. ຮະ? ມື້ອື່ນກໍເຫັນແຫຼະ. ໂອ້ ມື້ອື່ນເພິ່ນຊິຢູ່ບໍ່ ຈັ່ງວ່າຊິເຫັນ. ຢູ່ນັ້ນແຫຼະ 3-4 ໂມງມັນກໍມາລະ. ໄດ້ 4 ເດືອນຄົນນ້ອຍອັນນີ້ເນາະ. ໂອ້ ຂີ້ຮ້າຍກະໂຕແລ້ວ. ຜູ້ນັ້ນກໍຂີ້ຮ້າຍ ຜູ້ນັ້ນກໍ ຜູ້ລູກເຈົ້າຜູ້ຍິງອັນນັ້ນນະ. ຂ້ອຍຢາກເບິ່ງຢູ່ ມາມື້ໜ້າກໍຊິເບິ່ງເດີ. ໂດຍ ໂທຈ້າເດີລູກ ໂທ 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 ຄັນຊິຕຸ້ຍນະໂທເດີ ບຸນນຳຂັບຊູເດີ ເດີ ເດີ ລູກດີສຸຂາເຮືອນເດີ ເທວະດາເອີຍ ເຈົ້າເອີຍ ຊ່ວຍເດີ ນີ້ລະ. ໄປຝາກຂະໜົມໄວ້ໃຫ້ຄົນນ້ອຍເດີຊັ້ນນະ. ໂດຍ ນີ້ເດ້ ໄປວ່າຊິຊື້ມາໃຫ້ ເທື່ອມີເດັກນ້ອຍ ຜູ້ນີ້ກິນບໍ່ໄດ້ນີ້ ນີ້. ໂດຍ ຂະໜົມເອົາໄວ້ໃຫ້ອັນ ຊື່ແນວໃດກໍຜູ້ນັ້ນນະ? ສາວສົງ. ເຈົ້າກິນຍັງບໍ່ໄດ້ນະມາ? ກິນໄດ້ 4 ເດືອນນະ. ເອີ ນັ້ນ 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 ນີ້ ນີ້ ທຸເລີຍແມ່ລູກ ທຸ ທຸເລີຍ. ຕຸ້ຍກິນບໍ່ມີ ແຕ່ແມ່ອາຍເອີຍ. ຊື່ແນວໃດນີ້? ນາງໃບ. ນ້ອງໃບ ໃບ ນ້ອງໃບ. ລືມ ຂ້ອຍຄັນຖາມແລ້ວ ເວົ້າໄປຈັກໜ້ອຍ ຂ້ອຍລືມຊື່ ນ້ອງໃບກຳພ້າເນາະ. ໂອ້ ດັງຟືນດັງໄຟນີ້ ໃຫ້ກະລ່ຳກະລ່າງເລີຍ. ໂດຍ ອີຫຍັງອັນນີ້ ຕູບຫຍັງຊະອັນນີ້? ຕູບອັນນັ້ນ ຕູບເຂົ້າກັນ ເຂົ້າເຂົາ. ແຕ່ເຈົ້ານອນຢູ່ນີ້ບໍ່? ນອນນີ້ແຫຼະ. ຢູ່ເທິງລະບໍ່ໄດ້ມີຜູ້ນອນ? ເຮົາໄມ່ນອນແລ້ວ ມື້ລົມແຮງໆ ມື້ນັ້ນເນາະ ມັນໂຍະ ໂຍະຜ້ານັ້ນແຫຼະ. ແຕ່ຂ້າພໍ່ອັນຖືກຈັບໄປນີ້ເນາະ. ເອີ ເອີ ເບິ່ງ ຣີວິວເບິ່ງກ່ອນພີ່ນ້ອງ. ອັນນີ້ລະວາງໄວ້ຖ້ວຍໄວ້ບ່ວງເນາະ. ໂອ້ ໂດຍ ໂດຍ ໂດຍ. ອຸແອ່ງນ້ຳ ບໍ່ມີນ້ຳໃຊ້ໄດ້ໄປຕັກເອົາ. ອັນນີ້ບໍ່ຊ່າງຈະເວົ້ານະ? ໂອ້ຍ ໃຜຊິເວົ້າວ່າຊ່າງ ອັນນີ້ທໍ່ເຈື່ອນ ຊິຍັງໃຊ້ຊ່າງລຸ້ນນີ້ຢູ່ ມັນເບິດຍຸກແລ້ວ. ໂຕ ພີ່ນ້ອງ ນີ້ແຫຼະຊີວິດຄົນເຮົາເນາະ. ນ້ຳໃນກໍໄດ້ໄປຂໍໝູ່ມາໃຊ້ ເອົານ້ຳໜອງນ້ຳອັນນັ້ນໄປຍູ້ລໍ້ເອົາ ພີ່ນ້ອງເອີຍ ຊີວິດລາວກໍໄດ້. ໂຕ ພໍ່ກໍບໍ່ຮູ້ຂ່າວຮູ້ຄາວເລີຍວ່າຊິໄດ້ມາຫຼືບໍ່ເນາະ. ບໍ່ຮູ້ຂ່າວ ບໍ່ຮູ້ຂ່າວ ຈັກຊິໄດ້ມາ ຈັກຊິຕາຍ ຈັກຊິເປັນ. ບຸນເຈົ້າໄດ້ເອື້ອຍສີດາ ໄດ້ອັນ ໂດຍ ຜົວບໍ່ດີກັນເນາະ. ສາທຸ. ອີຫຍັງອັນນີ້ ອູ່ຄົນນ້ອຍບໍ່? ໂດຍ ອູ່ຄົນນ້ອຍ ເຮັດເອົາ. ໂອ້ຍ ເອົາກະສອບນີ້ໄປເຮັດເອົາເລີຍ. ໂດຍ ມັນບໍ່ມີເງິນຊື້. ນອນກໍເອົານອນນີ້ເລີຍ. ໂດຍ. ເວລາຢາກນອນກໍເຈົ້າປົງນີ້ໄກວ ໄກວເອົາ. ແຕ່ເອົາເຫຼັກຄົດ ເຫຼັກເສດເນາະ ແລ້ວກໍທັກໆ ຄົດເອົາ. ພີ່ນ້ອງເອີຍ. ນີ້ແຫຼະຊີວິດຄົນເຮົາ ຈັກຊິວ່າຈັ່ງໃດ. ນ້ຳໃນກໍບໍ່ມີ ຫ້ອງນ້ຳຫ້ອງໃນກໍບໍ່ມີບໍ? ບໍ່ມີຫຍັງເລີຍນະ. ປ່າຄືບໍ່ໄດ້ມີສະແຖວນີ້? ພຸ້ນລະປ່າ ແລ່ນໄປພຸ້ນ. ໂຕ ພີ່ນ້ອງເອີຍ ບາບແລ້ວ. ນັ້ນກໍເພື່ອຊິໄດ້ໄປຫາ ໃຫ້ຊິຈັກຄວາມເຮັດແບບນີ້ເນາະ. ໄຫ້ບໍ່ເຈົ້າ? ລາງເທື່ອ ໄຫ້ຄູ່ມື້ ໄປຕັກນ້ຳກໍໄຫ້ ໄປເທື່ອກໍໄຫ້. ຄົນນ້ອຍເອີຍ ຄົນນ້ອຍຄວາມຂີ້ຮ້າຍ ຄວາມເປັນຕາຊັງເນາະ. ໂດຍ ເຈັບໄປກັນ. ບໍ່ຢ້ານຄົນ ມັນຍັງບໍ່ຈັກຢ້ານເນາະ. ມັນນ້ອຍໂພດ. ຢ້ານ ຢ້ານໄດ໋ ຄັນຜູ້ໃດປະດັງໆຊື່ນະ. ຄັນປາກດັງລະຢ້ານບໍ່? ໄຫ້ເດ້ເພິ່ນ. ໃຫຍ່ໄວໆເດີ ມາລ້ຽງແມ່ເດີ. ໂດຍ. ໄປຫາເງິນມາລ້ຽງແມ່ເດີ. ເອົ້າ ມີແຕ່ວ່າແນວນັ້ນລະເອື້ອຍທິດາ ຖ້າມີແນວໃດມື້ໜ້າມື້ໃນຈັ່ງຊິເຂົ້າມາຢ້ຽມໃໝ່ເດີ. ໂດຍ. ຂ້ອຍກໍຊິໄດ້ກັບກ່ອນບາດນະ. ຄືກັນແຫຼະ. ວ່າຊິກັບແຕ່ພໍຫັ້ນແບັດໂທລະສັບເບິດຄັກບາດນີ້. ໂອ້ຍ ໂທໄປ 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 ຄັນໄດ້ຕີຕູ້ໂທ ໃຫ້ລຸງວິວອາຍເຫັນນະ ລຸງວິວເຫັນແລ້ວ. ເອົາ ກັບກ່ອນເດີນ້ອງເດີ ນ້ອງນ້ອຍ. ຄວາມເຈັບຈະໄດ້ ຄວາມໄຂ້ຈະມີໄປຕະຫຼອດປອດໄພ. ເອົາ ພີ່ນ້ອງເອີຍ ບາດນີ້ມີ FC ທ່ານໃດເນາະ ຄິດວ່າສົມມາພາຄວນບໍ່ ຫຼືວ່າຈັ່ງໃດ ກະຄອມເມັນຕິຊົມກັນເຂົ້າມາໄດ້ເດີພີ່ນ້ອງເອີຍ. ຊີວິດທີ່ບໍ່ມີຜູ້ນຳພາ ຢູ່ແບບອັນນັ້ນ ເພິ່ນກໍໄດ້ໄປຫາຢູ່ເທື່ອລະເລັກລະນ້ອຍ ບາດນີ້ລະມາລູກເພິ່ນຜູ້ນ້ອຍນັ້ນແຫຼະເນາະ. ນ້ຳໃນກໍບໍ່ມີໃຊ້ ຜູ້ໃຈບຸນກໍບໍ່ເຈາະນ້ຳໃຫ້ເພິ່ນນະບໍ ພໍໄດ້ໂຍກພີ່ນ້ອງເອີຍ ໃຫ້ເພິ່ນຢູ່ກັບລູກເພິ່ນ ຜູ້ໄປຫາສອນຫານັ້ນແຫຼະ. ລູກເພິ່ນກໍ 9 ປີໜຶ່ງ ສ່ຳລູກຊາຍບ່າວບອດນີ້ແຫຼະ ພີ່ນ້ອງເອີຍເນາະ. ຜົວເພິ່ນກໍບໍ່ມີລະ ຜົວນີ້ແຫຼະ ບຸນວາດສະໜາແຂ່ງກັນບໍ່ໄດ້ ໄດ້ຜົວກໍໄດ້ຜົວບໍ່ອັນດີ ພີ່ນ້ອງເອີຍ. ໂອເຄເດີ ບາດນີ້ຄລິບນີ້ຊິຂໍກ່າວຈົບພຽງເທົ່ານີ້ສາກ່ອນ. ມີອັນໃດມື້ໜ້າມື້ໃນຈັ່ງຊິເຂົ້າມາຢ້ຽມຢາມຖາມຂ່າວໃໝ່. ຖ້າ FC ທ່ານໃດສົນໃຈຢາກຊ່ວຍເຫຼືອໃນດ້ານເຂົ້ານ້ຳຊ້ຳປາບໍ ແນວກິນແນວຢູ່ບໍ ກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ຊິຂໍກ່າວຄຳວ່າສະບາຍດີເນາະ.